ແມ່ເດີນທາງໄກແຮງພີ່ນ້ອງເນາະ. ບໍ່ຮູ້ວ່າບ່າວນຶກນຸ່ງເສື້ອທັງຕີນຫຼືຈັ່ງໃດ. ເມື່ອກີ້ຢູ່ເຮືອນບ່າວນຶກກໍໄດ້ປ່ຽນກັບໄປກັບມາຢູ່ ມັນກໍບໍ່ຖືກຈັກເທື່ອ ຈະເປັນທັງຕີນແລ້ວນີ້. ເອົາ ກັບທັກທາຍສະບາຍດີ FC ເບິດທຸກຄົນເດີເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົາໄປເຊັ່ນເກົ່າເໝືອນເຄີຍອີກແລ້ວເນາະ. ມື້ນີ້ມາຫານ້ອງໃໝ່ເນາະ ນ້ອງໃໝ່ເນາະ ແມ່ຮ້າງໃໝ່ ຢູ່ບ້ານຫ້ວຍສະແງມ ເມືອງໄຊຍະບູລີ ແຂວງໄຊຍະບູລີເນາະ. ນາງເອກຢູ່ກິວແຄມກໍໄປຫາທຳງານເຮັດວຽກເບິດແລ້ວ. ບັດນີ້ບ່າວນຶກກໍມີແຕ່ມາຫານ້ອງໃໝ່ນີ້ລະ. ສ່ວນນ້ອງໃໝ່ນ້ອຍກໍ FC ຫຼາຍຄົນກໍໃຫ້ບ່າວນຶກໄປຫາຢູ່ ໄປຫາກໍບໍ່ ລາວບໍ່ຢູ່ດອກ ລາວໄປເຮັດວຽກຢູ່ໃນເມືອງລະພີ່ນ້ອງເນາະ. ໄປ ບ່າວນຶກກັບສາວລີໄປບ້ານມາ ໄປບ້ານພໍ່ແມ່ຂອງບ່າວນຶກ ກໍເອົາໜໍ່ໄມ້ມາທຸກຄົນເນາະ ໜໍ່ໃຫຍ່ແຮງ ໜໍ່ໃຫຍ່ອະລັງການແຮງຫຼາຍ. ຂຸດເອົາເດ້ເນາະ ພີ່ຊາຍຂອງບ່າວນຶກຂຸດໃຫ້. ເບິ່ງ ເດັກນ້ອຍບໍ່ ຂະໜົມໄປໃຫ້ເດັກນ້ອຍເດ້ ຊື້ຂອງຂະໜົມ ແລ້ວກໍຂອງກິນເດ້ ໃຫ້ນ້ອງໃໝ່ ປີ້ງຊີ້ນໄກ່ບໍ່ ຂະໜົມ. ສະບາຍດີສາວລີເດີ. ສະບາຍດີ. ເບິ່ງ ສະບາຍດີ ສະບາຍດີ ສະບາຍດີ. ໂອ້ຍເຈົ້າ ໂອ້ຍເຈົ້າ ສະບາຍດີ ສະບາຍດີ ສູ້ ສະບາຍດີ FC ເດີ ສະບາຍດີນີ້ ສະບາຍດີ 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 ເປັນບໍ່? ເອົາ ສູ້ ເອົາ ອັນນີ້ຊື່ຫຍັງເດ ບໍ່ຮູ້ຊ້ຳ ບໍ່ຮູ້ຊື່ຊ້ຳ. ອ້າວ ອັນນັ້ນເອົາໃຫ້ມື້ກີ້ລະສອງຖົງ ນ້ອງຊາຍຂອງພໍ່ນ້ອງໃໝ່ນ້ອຍ. ມາ ຫັນມາທາງນີ້ ມາເບິ່ງ ຜູ້ສາວກຳລັງແຕ່ງກິນຢູ່. ສະບາຍດີແມ່ນ້ອງໃໝ່ ສະບາຍດີນ້ອງໃໝ່ເດີ ສະບາຍດີ. ນີ້ຊື້ຂະໜົມມາຝາກ ໄປຊື້ປີ້ງຢູ່ເຮືອນເອື້ອຍເບົາຫັ້ນ. ປີ້ງອີ່ຫຍັງນີ້? ປີ້ງໄກ່ຫຼືປີ້ງອີ່ຫຍັງ? ໄກ່ບໍ່? ເຄີຍກິນບໍ່? ມັກກິນຢູ່ບໍ່? ເອົາ ພໍດີກິນເຂົ້າເນາະ. ເອົາ ມານີ້ເດີ. ຂອບໃຈເດີ. ໂດຍ ເອົາ ນີ້ໃໝ່ກ່ອນ ດົນບໍ່ໄດ້ມາຫາແລ້ວ. ມື້ນີ້ນ້ອງໃໝ່ໄປຫຍັງ? ໄປໄຮ່ມາ. ໄປໄຮ່ມາ. ເບິ່ງແມ ເຫື່ອໄຫຼໄຂ່ແຕກ. ໄປໄຮ່ ໄຮ່ບໍ່ຢູ່ໄກບໍ່? ບໍ່ ບໍ່ຢູ່ໄກ. ຢູ່ມໍ່ໆນີ້. ອໍ ແລ້ວກິນເຂົ້າສວຍຢູ່ເຮືອນເລີຍເນາະ? ໂດຍ. ບໍ່ມີຖຽງບໍ່? ຖຽງໄຮ່ບໍ່? ບໍ່. ບໍ່ໄດ້ເຮັດ ບໍ່ໄດ້ເຮັດຕູບ? ບໍ່ໄດ້ເຮັດຕູບ. ອໍ ໄຮ່ເຮົາບໍ່ມີຕູບເລີຍ. ໄຮ່ບໍ່ມີຕູບເລີຍເນາະ. ບໍ່ມີໃຜໄປຕາມ. ແລ້ວເຮົາຈະພັກຜ່ອນຢູ່ໃສຊັ້ນນະ? ເວລາເຮົາ ໄປຮອດແລ້ວບໍ່ພັກຜ່ອນເລີຍ. ເອົາໄປເຮັດເລີຍ. ຕອນເຊົ້າ ເສຍຫຍ້າໄປເລີຍ. ອໍ ໄປຮອດແລ້ວກໍເສຍຫຍ້າໄປເລີຍ. ເຮົາເສຍຈົນເມື່ອຍແລ້ວກັບບ້ານ. ມີແຕ່ວ່າບໍ່ຢາກສະເໝີນະ. ໂອ້ ຢາກໃຫ້ມັນແລ້ວໄວເນາະ. ຄັນບໍ່ຮີບເຮັດມັນກໍຫຍ້າມັນກໍຕຶບເນາະ ບໍ່ທັນ. ໄດ້ຄາຫຍ້າບໍ່? ຄາ ບໍ່ ຄາແລ້ວ. ຄາຕອນອັນຫຍ້າອັນ ບໍ່ໄດ້ປູກ ບໍ່ໄດ້ປູກຄາ. ບໍ່ໄດ້ປູກເຂົ້າເທື່ອຫວາ? ປູກແລ້ວ. ປູກແລ້ວ. ອໍ ຂຶ້ນ ເຂົ້ານ້ອງໃໝ່ຂຶ້ນສູງແລ້ວບໍ່? ສູງປານນີ້. ອໍ ງາມບໍ່ເຂົ້ານະ? ງາມແຫຼະ. ງາມຢູ່ ແຕ່ວ່າຫຍ້າຕຶບ ຫຍ້າຮົກ ຫຍ້າຮົກບໍ່? ກໍບໍ່ຮົກເທົ່າໃດ ນະ. ອໍ ເສຍກໍເສຍໄດ້ ນະ. ເສຍໄປໄວ. ໝົດຈັກເປົາ? ເປົາໜຶ່ງຊື່ໆ. ເປົາໜຶ່ງຊື່ໆ. ເຂົ້າເຈົ້າເນາະ. ເຂົ້າເຈົ້າກັບເຂົ້າໜຽວ. ເຂົ້າໜຽວເດ້? ປຸງເຂົ້າໜຽວແຕ່ໜ້ອຍດຽວ. ເຂົ້າໜຽວໜ້ອຍດຽວ ເຄິ່ງເປົາບໍ່? ບໍ່ ບໍ່ຮອດ. ປຸງໜ້ອຍດຽວ ຕຳເຂົ້າປາປ່ານັ້ນ. ອໍ ຕຳເຂົ້າປາປ່າປີໃໝ່. ເຂົ້າໜຽວນີ້ຈະເຮັດແຕ່ເຂົ້າປາປ່າເນາະ. ເອົາ ກຽມມາ ແລ້ວແຕ່ຕຸມຫຍົກກວ່າບະ ເຂົ້າໜຽວ. ເຮົາກໍບໍ່ເຄີຍກິນເຂົ້າໜຽວ ແຕ່ວ່າເດືອນສຽງນີ້ເຮົາກໍໄດ້ຕຳເຂົ້າປາປ່າແລ້ວ. ແມ່ນ ຄັນເຮົາບໍ່ເຮັດກະຕ້ອງໄດ້ຊື້ນຳເພິ່ນເນາະ. ຊື້ນຳຊົນເຜົ່າໄປກໍໄດ້ ຊົນເຜົ່າອາຍນະ. ມີແຕ່ເຂົ້າໜຽວແຫຼະ. ໄປຊື້ນຳເຂົາ. ຄ່ອຍໆຫັນໃຫ້ແມ່ເລີຍ ແລ້ວກໍ ອັນນີ້ເຮົາກິນເຂົ້າສວຍ ນ້ອງໃໝ່ກຳລັງຕຳໝາກຫຸ່ງ. ຕຳໝາກແຕງ. ເອົ້າ ຄືບໍ່ທ້ວງ ຄືບໍ່ຕອບຊັ້ນນະ? ແຕ່ວ່າຕຳໝາກຫຸ່ງແລ້ວມັນບໍ່ແມ່ນໝາກແຕງຊິໂອ. ອັນນີ້ເວົ້າອີ່ຫຍັງກໍບິດຢູ່. ຕຳໝາກແຕງ. ຄືບໍ່ບອກງ່າຍ ບໍ່ແມ່ນໝາກຫຸ່ງໝາກແຕງ. ໝາກແຕງດຽວນີ້ກໍມີ ແຕ່ບໍ່ໄດ້ມີຫຼາຍ. ມື້ນີ້ກໍເກັບມາ ບໍ່ແມ່ເອົາມາໃຫ້ອ້າຍກິນ. ຮະ? ບໍ່ແມ່ເອົາໝາກແຕງມາໃຫ້ອ້າຍກິນນະ. ເອີ ເອົາມາໃຫ້ອ້າຍຜູ້ໃດ? ເອີ ອ້າຍນຶກ. ເອີ ມັນມີຫຼາຍອ້າຍເດ້ເນາະ. ວັນນີ້ກໍໄປຫາໄປເກັບມາ. ອໍ ໝາກແຕງຫຼາຍບໍ່? ກໍປູກຫຼາຍແຕ່ ຫຼາຍຢູ່. ເອີ ປູກຫຼາຍ ແຕ່ວ່າດຽວນີ້ຍັງບໍ່ໄດ້ມີຫຼາຍເທື່ອ. ມັນຫາກໍເປັນໝາກເປັນດອກ. ເປັນໝາກນ້ອຍໆ ຊັ້ນ. ເອີ ນີ້ໆ ໂຊໃຫ້ FC ເບິ່ງແດ່ ໝາກແຕງງາມໆ ແມ່ ກະຕອນເອງກໍໃຊ້ຈົນ ເບິ່ງດູ. ອາຈິນກໍໝົດເລີຍຊິໃຊ້. ດົນບໍ່ໄດ້ມາຢາມ ແລ້ວກໍເລີຍມາຢາມ. ໂອ້ ປາດ ໜ່ວຍໃຫຍ່ແຮງເດ້. ອໍ ງາມເດ້. ອໍ ເອົາໃສ່ຖົງຢາງເລີຍ. ເອີ ຂອບໃຈເດີ. ຊິຂາຍບໍ່ນີ້? ບໍ່ ເອົາໃຫ້ລູກ ຕອນລູກ. ເອີ ຂອບໃຈເດີ. ຂອບໃຈຫຼາຍໆ. ເອົາອັນນີ້ກ່ອນ ຢ່າລືມເດີ ສາວລີ. ລືມແລ້ວ ບໍ່ໄດ້ກິນໝາກແຕງ. ເປັນ ຖ້າເປັນດອກ ມັນກໍເປັນດອກເນາະ. ເອີ ປະນັບ ມັນກໍເດີເປັນແລ້ວ. ໂດຍ ໂດຍ. ໂທ້ ໜຶ້ງເຂົ້າເປົ່າໄຟ ເຮັດອາຫານກິນກໍເກັ່ງນ້ອງໃໝ່. ໃຜໄດ້ເປັນລູກເຂີຍນີ້ ເອີ ຫຍັງກໍ ໃຜໄດ້ເອົາໄປເປັນລູກໃພ້ນີ້ ຄືຊິໂຊກດີແຫຼະ. ເຮັດ ບາງຄົນນີ້ ຜູ້ສາວມົ້ງນີ້ເຮັດ ມີແຕ່ຜົວເຮັດໃຫ້ກິນໄດ໋ເນາະ ເຮັດກິນບໍ່ເປັນບໍ່ບາງຄົນ ແມ່ນບໍ່? ບໍ່ແມ່ນ ຜູ້ສາວເຮັດໃຫ້ຜົວກິນນີ້ ນະ. ເອົາ ບາງຄົນວ່າເຮັດບໍ່ເປັນວ່າຊັ້ນ. ບໍ່ເຮັດ ແມ່ນແຕ່ລູກເຂົາເຮັດ. ຖ້າບໍ່ເຮັດແລ້ວ ບາງຄົນເວົ້າ ຖືກດ່ານີ້. ກໍຫັ້ນແຫຼະ ບາງຄົນວ່າ ກິນຢູ່ໃນເຮືອນ ວ່າຄົນມົ້ງນີ້ເຮັດກິນບໍ່ເປັນ ຢືມຜົວເຮັດກິນບໍ່ເປັນອີ່ຫຍັງຫັ້ນນະ. ບໍ່ເປັນບາງຄົນຊິຕິເນາະ. ບາງຄົນເນາະ ບໍ່ເປັນບາງຄົນຊື່. ແຕ່ຖ້າເຮົາບໍ່ເປັນເນາະ ຕອນເຮົາຢູ່ນຳພໍ່ນຳແມ່ ເຮົາກໍບໍ່ເປັນເນາະ. ລອງກິນເບິ່ງເນາະ. ກິນມາ ລ້າງກ່ອນແມ່. ຮະ ລ້າງກ່ອນເນາະ. ລ້າງຢູ່ໃສ? ມີມີດບໍ່? ນັ້ນຢູ່. ໂອ້ ເປັນຕາຢ້ານແທ້ມີດນະ. ເອົາຢູ່ເອງ ຢູ່ເທິງ. ນ້ຳໝົດແລ້ວເດ້. ຢູ່ເນຍຕັດເດີ. ຮະ? ຕັກຢູ່ພີ້. ຕັກຢູ່ນີ້. ອັນນີ້ໄອ້ນ້ອຍຫຼາຍຄົນລະຜູ້ນີ້. ກິນນ້ຳຢູ່ໃສ? ກິນນ້ຳຢູ່ນີ້ບໍ່? ລາວເດ້ ຊ່ວຍເອງ. ເຮົາເດ້ຢູ່ໃສ? ເອົາ ເຮົາຊື້ນ້ຳດື່ມກິນບໍ່? ບໍ່. ກິນແຕ່ໂຕນີ້ແຫຼະ. ກິນນີ້ບໍ່? ຕົ້ມກິນບໍ່? ຕົ້ມກິນ. ໃຊ້ມີດນະ ມີດນີ້ບໍ່? ເອົາ ເບິ່ງມີດນ້ອງໃໝ່ເປັນຕາຢ້ານແທ້. ມາລອງກິນອັນໝາກແຕງທຳມະຊາດຂອງນ້ອງໃໝ່ກັນ. ຕົວເກົ່າເຈົ້າໃຊ້ດອກ ນີ້ໃຊ້ຈີໃຫ້ບໍ່? ແຕ່ເຮົາບໍ່ມີເງິນຊື້. ເອີ ໄຂ່ຢູ່ເທິງນະ. ຮະ? ໄຂ່ຢູ່ພຸ້ນນະ. ເອົາ ໄອ້ປາດໄວ້ນີ້ກໍໄດ້ເນາະ ເປືອງເນາະ. ປາດໄດ້ ຢູ່ນີ້ກໍໄດ້. ເອົາມາ ມາ ເປັນຫຍັງນີ້? ເອີ ເກັບໄປຂາຍ. ຄືບໍ່ເຮັດຕູບນ້ອຍນະ? ຄືບໍ່ເຮັດຕູບນ້ອຍ? ຍັງບໍ່ໄດ້ເຮັດ ບໍ່ວ່າງເຮັດ. ໄປເສັ້ນຍາວຫາເອົາມາ ມາຖ່າຍນ້ອງໃໝ່ມົວໆຢູ່ ເຮັດອັນນີ້ກິນ ເຫັນບໍ່? ມາເບິ່ງໜ້າຕາ ໜ້າຕາ ຕຳໝາກແຕງນ້ອງໃໝ່ເບິ່ງ ເປັນຈັ່ງໃດ ເປັນຕາແຊບບໍ່ FC ໃຫ້ FC ເບິ່ງດູ. ບໍ່ມີເຄື່ອງໄລ່ຕຳບໍ່ແຊບ. ຜູ້ສາວຄິວເຂັ້ມກໍໄປຫາເງິນເບິດແລ້ວເດ້ ນ້ອງປາຍົງ ນ້ອງດວງໃຈ ເຂົ້າໄປຫາເງິນ ນ້ອງປາຊົງ ນ້ອງປາເຢັງກໍຊິໄປຈີນເນາະ. ບໍ່ມີນາງເອກໃຫ້ຖ່າຍຢູ່ພຸ້ນ ມາຖ່າຍນ້ອງໃໝ່ແລ້ວບັດນີ້. ເອົາເຂົ້າອີໄປເຮັດວຽກຢູ່ ຢູ່ຫຼວງພະບາງເດ້. ປາຍົງກໍໄປຫຼວງພະບາງນະ ເຫັນປາຍົງບໍ່? ແມ່ນ. ປາຍົງມາມື້ນັ້ນນະ. ໄປເຮັດຫຍັງ? ໄປເຮັດວຽກຢູ່ຫຼວງ ໄປຂາຍເຄື່ອງບໍ? ເດືອນ 9 ລະມາ. ໄປພຸ້ນເຂົາໄດ້ເອົາເງິນເດືອນ ເງິນເດືອນຫຼາຍດີ ປະມານ 2-3 ແມ່ນ ເອົາເງິນເດືອນ. ນ້ອງໃໝ່ກິນບໍ່? ບໍ່ ບໍ່ກິນ ເບື່ອແລ້ວ. ເອີ ກິນຫຼາຍແລ້ວ. ໄປເຮັດໄຮ່ແລ້ວເກັບກິນ. ມາ ພີ່ນ້ອງ ບ່າວນຶກອະນຸຍາດກິນໝາກແຕງກ່ອນເດີເນາະ. ສຽງມັນອາດຈະໄດ້ຍິນສຽງແບບດັງຈັກໜ້ອຍແດ່ ເພາະວ່າບ່າວນຶກໃສ່ໄມເດີ ກິນກອບໆເລີຍ. ສາວລີເອົາ ສາວລີກິນນຳເດີ ຈັກໜ້ອຍກໍໃຫ້ລະ. ໝາກແຕງທຳມະຊາດ ຄິດຮອດຕອນບ່າວນຶກຍັງເຮັດໄຮ່ຢູ່ເດ້ ສະໄໝຕອນນ້ອຍ. ເດ້ງ ນ້ອງຊາຍຂອງນ້ອງໄມ້ນ້ອຍ ເດ້ງ. ເດ້ ເອົາ ກິນໃຫ້ເຈົ້າຊິວ່າໜຶ່ງເຕົາ ຂອບຄຸນ ຂະໜົມ ແຊບພີ່ນ້ອງ. ເຈົ້າຊິວ່າໜຶ່ງເຕົາຕໍ່ ໂອ້ ອັນນີ້ແຮງແຊບ ຊິມໄໝ? ນ້ຳລາຍຍ້ອຍແລ້ວ. ກໍຈຳໄວ້ ຈຳໄວ້ໂລ. ເດ້ງ ເດ້ງ ເດ້ງເອີຍ ຕົວລະ ຕົວລະຂະໜົມ ຕົວລະ ນ້ອງຂະໜົມ. ເອົາ ສະບາຍດີເດ້. ແປັບໜຶ່ງ ມີນ້ອງຈັກຄົນເກາະ? ເຂົາມີນຳກັນຈັກຄົນເກາະ? ເດັກນ້ອຍນະ ສີ່ຄົນ. ສີ່ຄົນ. ສີ່ຄົນເນາະ. ເອົາ ໃຫ້ນ້ອງໜ່ອຍເດີ ບອກເປັນພາສາມົ້ງດູ. ລາມົດໂຕຍ ອາຊິນີ. ອ້າວ ໂຄວິດແລ້ວເນາະ. ໂຄວິດເດີ. ເອົາ ໂຄວິດເທບໃໝ່ແລ້ວ. ໃໝ່. ໂອເຄ ໄປ ອາຊິນີ ບາຍບາຍ ຂອບໃຈ. ສະຫາຍເຈົ້າ. ນ້ອງຊາຍຂອງນ້ອງໄມ້ນ້ອຍທຸກຄົນເດີ. ຜູ້ໃດຕິດຕາມບ່າວນຶກ ຕັ້ງແຕ່ບ່າວນຶກຖ່າຍນ້ອງໄມ້ກໍອາດຈະຈື່ຢູ່. ຊິມາແຕ່ງໄໝ ອ້າຍນຶກ? ຮະ? ຊິມາແຕ່ງນ້ອງໄໝ? ພາກັນກິນເຂົ້າເລີຍ ແມ່ຢ່າລ້າງມື ອາຍເດີ. ມາ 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 ມາພີ່ນ້ອງ. ແມ່ຈະໄປ ຈະໄປ ຈະຢ້ຽມຫຼືໄປຢ້ຽມ. ມານຶກກິນໝາກມ່ວງ ໝາກແຕງ ຄືຊິໄດ້ຍິນສຽງກອບ ກອບ ກອບ. ໂອ້ເຈົ້າ ນ້ອງເຈົ້າ ໂອ້ ຊິນເຕົາ ລອນໄນ ຊິນເຕົາ. ເຂົາກໍຫາກໍເຮັດໜຶ່ງ ເຂົາຫາເຮັດ. ຫາເຮັດ ຫາໄປໃຫ້ມາເນາະ ບໍ່ມີໃຜວ່າງ. ຊອດເຕຍ ແລ້ວເຂົາກິນໄດ້ໝົດແລ້ວ ຍັງຈັກເປົາ. ບໍ່ມີເປົາເດ້. ບໍ່ມີເປົາ ບໍ່ມີຫຍັງ ບໍ່ມີເປົາ ບໍ່ມີຫຍັງຈະເປົາ. ບໍ່ມີກະສອບ. ມີແຕ່ປະມານ 10 ປາຍໂລ. 10 ປາຍໂລ. ຜູ້ໃດຊື້? ຊື້ເອງ. ຊື້ເອງບໍ່? ອ້າຍໄປໄຕ່ແມງງອດ ແມງງອດນະ. ອ້າຍນ້ອງໄມ້ໄປໄຕ່ແມງງອດ ເອົາແມງງອດມາຂາຍ ໄດ້ເງິນໄດ້ຊື້ເຂົ້າກິນ. ລາວກໍໄປໄຕ່ ແລ້ວນ້ອງກໍໄປຮັບຈ້າງ ເຂົາຈ້າງໄປເຮັດຫຍັງ ໄປປູກເຂົ້ານະ. ນ້ອງໄມ້ກໍໄປຈ້າງ ຈ້າງປູກເຂົ້າ ໄດ້ເງິນໄປຊື້ເຂົ້າກິນ. ໂດຍ. ໂອ້ຍ ຄິດຮອດສະໄໝອ້າຍຕອນອຶດເຂົ້າເດ້ ອ້າຍກໍຊື້ເຂົ້າກິນຄືກັນ ແຕ່ວ່າ ແຕ່ດຽວນີ້ກໍພໍມີທາງອອກຢູ່ ແຕ່ກີ້ຍັງ ແຕ່ກີ້ຄືກັນ. ແຕ່ກີ້ ດຽວນີ້ ອຶດເຂົ້າ ສະໄໝບ່າວນຶກເປັນເດັກນ້ອຍກໍອຶດເຂົ້າ ພໍ່ແມ່ເຮັດໃຫ້ກໍມັນບໍ່ພໍກິນ. ເຮົາກໍເຮົາເຈີເນາະ. ໂອ້ຍ ຮ້ອນເດ້. ເຮົາກໍເຮົາຈີ ໂອ້ຍ. ກິນເຂົ້າອີ່ມພັກຜ່ອນປະມານຈັກນາທີຈຶ່ງໄປເຮັດວຽກ? ປະມານ ຈັກຊົ່ວໂມງ? ມື້ນີ້ບໍ່ໄດ້ໄປ ຕອນແລງນີ້ນະ ຈະໄປຊື້ເຂົ້າໃຫ້ນາລີ. ຊື້ເຂົ້າໃຫ້ນາລີ. ໂດຍ. ພໍ່ລາວສົ່ງເງິນມາໃຫ້ໄປຊື້ເຂົ້າ. ພໍໄດ້ເງິນເດືອນແລ້ວເນາະ. ຊື້ເຂົ້າຢູ່ໃສ? ໄຊຍະບໍ່? ຊື້ຢູ່ໄຊຍະ. ເອົ້າ ນ້ອງໄມ້ເປັນຜູ້ຂັບລົດ. ແຂນນ້ອງໄມ້ດີຂຶ້ນແລ້ວບໍ່? ດີຫຼາຍແລ້ວບໍ່? ດີຫຼາຍແລ້ວ. ອໍ ມີແຮງຢູ່ເນາະ ຈັບ. ກໍມີແຮງຢູ່. ເບິ່ງດູນ້ອງໄມ້ ແຂນ ໂຊໃຫ້ FC ເບິ່ງເຫັນບໍ່? ກໍຫຍົບໄດ້ປັບ ມັດຜົມລະ. ຮະ? ມັດຜົມໄດ້ແລ້ວ. ມັດຜົມກໍໄດ້ແລ້ວ. ແຕ່ວ່າເຫຼັກຍັງບໍ່ໄດ້ອອກເນາະ. ບໍ່ ບໍ່ໄດ້. ກໍປະກັນເຖາະ ເອົາເນີ ເອົາເດັກກ່ອຍ. ເດັກກ່ອຍ. ເອົາລ້າງມືກິນເຂົ້າເລີຍ ຕ້ອງອາຍເດີ. ກໍຕໍ່ຂະໜົມເອີ ຕໍ່ເລີຍ ໄດ້ແລ້ວ ເອົາໝົດແລ້ວເມື່ອກີ້ ຄົນລະຖົງໝົດແລ້ວ ເອົາໃຫ້ອີກກໍໄດ້ ເອົາຂະໜົມໃຫ້ຊູນະ ມຶງໂດນຍັງບໍ່? ຊູ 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 ເອົາ ຍັງຖົງໜຶ່ງ ບໍ່ເຈົ້າ ໄວແທ້ ເອົາ ຊອບເຈົ້າ ກູຊອບມາເນາະ ຈະນອນຕະໝໍ ມາຊິມຕຳສົ້ມນ້ອງໃໝ່ ຊິມໄໝ? ເອົາໃຫ້ສາວລີຊິມ ເອົາໃຫ້ສາວລີຊິມເດ້ ພີ່ນ້ອງລອງອະນຸຍາດຊິມ ສີມືຂອງນ້ອງໃໝ່ ຕຳໝາກແຕງ ເປັນຕາແຊບແຮງ ເບິ່ງກໍຮູ້ແລ້ວນະ ບໍ່ແຊບ ນ້ອງບໍ່ເຄີຍຕຳ. ແຊບ ສາວ ມາ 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 ຊິມດູ ເອີ ໃຫ້ສາວລີຊິມດູ ແຊບເນາະ ນາລີດາເດວ ນາຍັງບໍ່ເຈັບ ສະບາຍດີ ດຽວ ມານີ້ໄປໜຶ່ງກ່ອນ ມາເບິ່ງ ໃຫ້ FC ເບິ່ງຜູ້ສາວກ່ອນ ສະບາຍດີເດີ ສະບາຍດີ ລືມຊື່ລະ ຊື່ຫຍັງເກາະ? ຊື່ກະລົງນະ ໃບ ໃບ ຜູ້ສາວ ມັນມືດ ມັນມືດ ຢູ່ທາງນັ້ນໄປ ເບິ່ງ ທັກທາຍ ໂອ້ຍ ມື້ໜ້າຈຶ່ງໄປຫຼິ້ນນຳນ້ອງໆເນາະ ໂອ້ ຂະໜົມກໍຊື້ມາແຈກເດັກນ້ອຍເບິດແລ້ວ ມີແຕ່ຜູ້ງາມເບິດເລີຍນະ ເອີ ຕາຊິກໍໃຫ້ແກກໍຕ້ອງແກປ້ອງແມ່ນຈິງ ບໍ່ໄດ້ໄປຫຼິ້ນນຳນ້ອງນາລີນະ ບໍ່ໄດ້ໄປຫຼິ້ນນຳນ້ອງນາລີນະ ໄດ້ໄປ ເອີ ອັນນີ້ແມ່ນນ້ອງນົກເດີ ອາຍຸ 15 ປີແມ່ນບໍ່? ຕໍ່ໄປກໍນ້ອງເມັງເນາະ ອາຍຸ 13 ປີ ເປັນຜູ້ສາວແລ້ວເດ້ ສ່ວນນີ້ແມ່ນນ້ອງໃບເນາະ ຕອນທີ່ບ່າວນຶກມາຖ່າຍນ້ອງຊົ່ວວື ນ້ອງນຸ ນ້ອງຫຍັງເດ ນ້ອງປາເຈັງ ທຳອິດນີ້ ຫານ້ອງອົງ ເຫັນນ້ອງໃບຍັງບໍ່ນຸ່ງເສື້ອນຸ່ງຊົງເດ້ ປະເປືອຍຢູ່ ຕອນຍັງນ້ອຍນະ ຕອນນີ້ໃຫຍ່ແລ້ວເປັນຜູ້ສາວແລ້ວ ເຫັນບໍ່? ຕອນນີ້ງາມແລ້ວ ເອີ ໂອເຄ ມື້ໜ້າໄປຫຼິ້ນນຳ ຊິໄປເຮືອນບໍ່? ເອີ ໜາວດີ ໂອເຄ ບາຍບາຍ ຈັກໜ້ອຍເຈີກັນ ຈັກໜ້ອຍເດ້ ບໍ່ແມ່ນມື້ອື່ນມື້ໜ້າເດ້ ຈັກໜ້ອຍຊິໄປຫຼິ້ນນ້ອງນາລີອີກເດ້ ອີ ຕ້ອງໄດ້ປ່ຽນເສື້ອແລ້ວນີ້ນະ ຄືເປັນທາງຕີນແທ້ວະ ນີ້ຢູ່ ທີ່ນັ້ນງາມນະ ນີ້ຂ້າງຫຼັງ ຄົນໜຶ່ງເຈົ້າ ເນາະ ເນາະ ນ້ອງຊາຍຂອງພໍ່ນ້ອງໃໝ່ ກໍເປົາເຕຍ ແມ່ນໄດ້ຊິເຊັດເຈຕໍ່ກະ ນ້ຳໝໍສູ້ ເອົາອາຍເຮົາຕິ ເນາະ ກິນເຂົ້າມາ ເຈັດໄດ້ລູກກໍ ເອົາໃຫ້ໝໍເທົ່ານັ້ນ ໃຫ້ໝໍກູ້ໃຫ້ມາ ເຈເດມາ ນີ້ເອົາໝໍ ນ້ຳໝໍຈິຕາ ໄປ ໄປນ້ຳໝໍ ໄປ ນ້ຳໝໍເຈົ້າ ໄປ ໄປ ນ້ຳໝໍລະ ລາວອາຍ ນ້ຳໝໍ ກິນເດີ ອາດຊິປິດຄລິບແລ້ວ ກິນໄປ ກິນເຂົ້າແມ່ອ້າຍນຶກ ກິນ FC FC ກິນນຳ ນີ້ ໂອ້ ໜ້າເຈົ້ານະ ນໍ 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 ບໍ່ຕ້ອງອາຍ ເອົາ ນໍ ນໍ ແຊບໆ ສີມືນ້ອງໃໝ່ບໍ່ທຳມະດາ ບໍ່ເຄີຍຕາມ ນັ້ນອັນຫຍັງເກາະ ປີ້ງໄກ່ມື້ກີ້ເດ້ ໃຫ້ຊື້ມານະ ບໍ່ກິນນະ ເດີ ລອງຊີມເບິ່ງດູ ນ້ອງໃໝ່ບໍ່ເຄີຍກິນຕິ? ເຄີຍ ເຄີຍ ຊິໄປກິນນ້ອງໄກ່ໆ ອະ ເອົາ ນ້ອງໄກ່ ໆ ນ້ອງມາ ເຂົາຕິດຈົວລອຍເຕຍ ເຂົາດຽວໃຫ້ ອ້າວ ກິນ ກິນເລີຍ ກິນ ດຽວນີ້ ອາຍ ເອົາ ເອົາ ຊິປິດຄລິບແລ້ວແຫຼະ ເອົາ ເບິ່ງກິນຈັກຄຳໜຶ່ງກ່ອນ ຈຶ່ງຊິປິດຄລິບ ນໍ ຄຳໜຶ່ງກ່ອນ ເອົານັ່ງຕັ້ງ ນັ່ງຕັ້ງ ນັ່ງຕັ້ງ ໂອ້ ມັນຢູ່ໝໍ້ອັນເຕົາໄຟຮ້ອນເດ້ ບໍ່ຫຍັບມາພີ້ ເອົາ ນ້ອງໃໝ່ ພໍ່ແມ່ນ້ອງໃໝ່ກໍຊິກິນເຂົ້າແລ້ວ ເຂົາຊິໄປເຮັດວຽກແລ້ວເນາະ ດຽວ ນັ້ນລະສຸ ຊິປິດຄລິບໄວ້ສ່ຳນີ້ກ່ອນພີ່ນ້ອງເນາະ ມື້ນີ້ກໍມາຢາມ ໂດນບໍ່ໄດ້ມາຢ້ຽມຢາມຖາມຂ່າວນ້ອງໃໝ່ເນາະ ໄດ້ເປັນເດືອນແລ້ວ ນ້ອງນາລີເດ້ ນ້ອງມີນາເດ້ ໂອເຄ ເອົາ ພາກັນກິນເລີຍເດີ. ໂດຍ. ໂອເຄ ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເນາະ ກັບນ້ອງໄມ້ ນ້ອງໄມ້ກໍສູ້ຊີວິດແຮງເນາະ ຫາວ່າຮັບຈາກຊື້ເຂົ້າກິນວ່າຊັ້ນພີ່ນ້ອງ ເປັນຕາອີ່ຕົນແຮງ. ບາຍບາຍ ກັບກ່ອນ. ບາຍບາຍ. ບາຍບາຍເດີ. ບໍ່ໄດ້ກິນເຂົ້າ ກິນນ້ຳ. ຫຶ? ກິນເຂົ້ານ້ຳເຮົາ. ເອີ ກິນເລີຍ ກິນເລີຍ ຊີມຕື່ມຄຳໜຶ່ງເລີຍ. ຕັກໄປກິນເລີຍນະ. ເມື່ອກີ້ນີ້ແມ່ກໍເອົາໄປມາ. ບໍ່ ຢ້ານນ້ອງໄມ້ບໍ່ອີ່ມ. ໂອ້ ປ້າ ກິນບໍ່ໝົດນະ ຕັກໄປໃຫ້ເຈົ້າສອງຄົນກິນດູ. ມັນໄປຕັກນີ້ຕູ້ເອີຍ ຕັກໂຕນີ້ລະໂຕ. ນັ້ນແຫຼະ ອ້າວ ແຊບ. ມາ ເຂົ້າຮ່ວມກັນມາ. ເຜັດ ອັນໜຶ່ງ ເປັນຫຍັງ ກິນເລີຍ ບໍ່ເປັນຫຍັງ. ເດີ ນ້ອງໄມ້ກິນເລີຍ. ເອົາໄປແລ້ວ ບໍ່ ຢູ່ນີ້ເບິ່ງໜຶ່ງກ່ອນ. ມາ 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 ຊິປິດຄລິບເບິ່ງໜຶ່ງກ່ອນ ຢູ່ນີ້ກ່ອນ. ໂທ້ ນ້ອງ ສີມືນ້ອງໄມ້ແຊບແຮງທຸກຄົນເນາະ. ຖ້າຜູ້ໃດໄດ້ເອົາໄປເປັນລູກໃພ້ນີ້ສຸດຍອດເລີຍເນາະ. ແຕ່ງຢູ່ຄົວກິນ ໜຶ້ງເຂົ້າເປົ່າໄຟ ແຕ່ງກິນໃຫ້ແມ່ຍ່າກິນ ຊິໂອເຄເລີຍນະເນາະ. ສີມືນ້ອງແຊບພີ່ນ້ອງເນາະ. ກະດົນແລ້ວບໍ່ໄດ້ມາຢາມນ້ອງ ກໍເລີຍມາມື້ນີ້ພີ່ນ້ອງເນາະ. ມື້ນີ້ບໍ່ໄດ້ ກໍໄປບ້ານພຸ້ນເດ້ ກັບມາຈຶ່ງໄດ້ແວະຫານ້ອງ ຫຼິ້ນນຳນ້ອງ. ເປັນຕາອີ່ຕົນຢູ່ເນາະ ແຂນກໍຍັງບໍ່ທັນດີເທື່ອເນາະ ຕັ້ງແຕ່ນ້ອງເຮັດລົດລົ້ມກັບເອື້ອຍເນາະ ແຂນນ້ອງໃໝ່ຫັກ ກະດີຫຼາຍແລ້ວ ກະດີຂຶ້ນແລ້ວເນາະ. ແຕ່ກໍຍັງບໍ່ດີແບບແທ້ໆເທື່ອເນາະ. ນ້ອງກໍຍັງສູ້ຊີວິດແຮງໃດ໋ ຍັງໄປຮັບຈ້າງເນາະ ເຂົາເຈົ້າຈ້າງໄປປູກເຂົ້າ ໄປເສຍຫຍ້າເຂົ້າເນາະ ເສຍຫຍ້າໄຮ່ຫັ້ນນະ ນ້ອງກໍໄປ ໄດ້ເງິນມາກໍໄປຊື້ເຂົ້າກິນເນາະ ກໍຄືຫາເຊົ້າກິນຄ່ຳຫັ້ນແຫຼະ. ບາງທີອ້າຍຂອງນ້ອງໃໝ່ນີ້ກໍໄປໄຕ່ແມງງອດເນາະ ແມງງອດ ພາສາໄທນີ້ເອີ້ນວ່າອີ່ຫຍັງເນາະ ຕະຂາບກໍບໍ່ແມ່ນ ແມງງອດ ເອີ້ນແມງງອດຄືກັນບໍ່? ໄຕ່ແມງງອດເນາະ ແມງງອດທີ່ມັນຈະເອົາຫາງມັນກົງມາຫັ້ນນະ. ພາສາໄທນີ້ບໍ່ຮູ້ວ່າເອີ້ນຄືກັນບໍ່ ເອີ້ນຄືພາສາລາວບໍ່ ແມງງອດເນາະ. ໄປໄຕ່ໂຕນັ້ນແຫຼະ ແມງງອດນັ້ນແຫຼະ ເອົາໄປຂາຍ ຂາຍໄດ້ເງິນມາເນາະ ກໍຊື້ເຂົ້າກິນພີ່ນ້ອງເນາະ. ຊື້ເຂົ້າກິນ ສູ້ຊີວິດແຮງເນາະ ສອງອ້າຍນ້ອງ ນ້ອງໃໝ່ກັບອ້າຍນີ້ສູ້ຊີວິດແຮງ. ພີ່ນ້ອງຢູ່ແຖວນີ້ກໍ ເຂົາກໍພໍມີກິນເນາະ. ກະພໍ່ນ້ອງນາລີ ນ້ອງມີນາກໍເປັນພີ່ນ້ອງກັນນັ້ນແຫຼະ ກັບນ້ອງໃໝ່ ເຂົາກໍມີເຂົ້າກິນຢູ່ເລັກໆນ້ອຍໆ ກໍບໍ່ຫຼາຍເນາະ. ແມງປ່ອງ. ແມງປ່ອງ ແມງປ່ອງເນາະ ພາສາໄທເອີ້ນແມງປ່ອງ ພາສາລາວເອີ້ນແມງງອດ. ບໍ່ນຶກກໍຄຶດຕອນສະໄໝບໍ່ນຶກເປັນເດັກນ້ອຍ ພໍ່ແມ່ເຮັດໄຮ່ກໍບໍ່ພໍກິນຫັ້ນນະ ອຶດເຂົ້າຢູ່ ບາງທີກໍກິນ ເງິນເຮຍ. ບໍ່ມີເຂົ້າກິນເນາະ ຕອນບ່າວນ້ອຍ ຕອນບ່າວນຶກເປັນເດັກນ້ອຍ ບໍ່ມີເຂົ້າກິນ ພໍ່ແມ່ກໍເຮັດໄຮ່ກໍບໍ່ພໍກິນເນາະ. ໄດ້ກິນແຕ່ຜັກ ລວກຜັກ ແກງຜັກກິນລະລາ ບໍ່ມີເຂົ້າກິນຕອນບ່າວນຶກເປັນເດັກນ້ອຍ. ມັນຄ້າຍໆຄືຄອບຄົວນ້ອງໃໝ່ເລີຍເນາະ. ໂອເຄ ດຽວບ່າວນຶກກໍຊິໄປຢ້ຽມຢາມນ້ອງມີນາກັບນາລີບຶດໜຶ່ງກ່ອນ ຈຶ່ງຊິກັບບ້ານເນາະ. ຂອບໃຈຂອບຄຸນ FC ເບິດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມຮັບຊົມ. ຂອບໃຈຂອບຄຸນທີ່ໃຫ້ກຳລັງໃຈບ່າວນຶກກັບສາວລີມາຕະຫຼອດເນາະ. ຂອບໃຈ ເຖິງວ່ານາງເອກຢູ່ຄິວແຄມບໍ່ຢູ່ ກໍ FC ກໍຍັງລໍຖ້າຕິດຕາມຊົມຄລິບໃໝ່ໄປເລື້ອຍໆເນາະ. ບ່າວນຶກກໍພະຍາຍາມຫານາງເອກໃໝ່ໃຫ້ FC ໄດ້ຮັບເບິ່ງຮັບຊົມເນາະ. ໂອເຄເນາະ ຂໍໃຫ້ທຸກຄົນຈົ່ງຢູ່ດີມີແຮງ ສຸຂະພາບເຂັ້ມແຂງແຂງແຮງ ປາສະຈາກໂລກໄພໄຂ້ເຈັບທັງປວງ. ຂໍໃຫ້ທຸກຄົນລ່ຳໆລວຍໆ ເງິນທອງເດີ ສາທຸ. ສຳລັບຄລິບນີ້ກໍລາໄປກ່ອນພີ່ນ້ອງເນາະ ບາຍບາຍ.